ອງປະຊຸມພົບປະແລກປ່ຽນວຽກງານປະຈຳປີ 2025 ລະຫວ່າງດ່ານກວດກາຄົນເຂົ້າອອກເມືອງປ້ອງກັນຊາຍແດນບໍ່ຫານ ສາທາລະນະລັດປະຊາຊົນຈີນ ກັບກອງບັນຊາການປ້ອງກັນຄວາມສະຫງົບແຂວງຫຼວງນ້ຳທາ, ແຂວງອຸດົມໄຊ ແລະ ແຂວງຜົ້ງສາລີ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 26 ກັນຍາ 2025 ຢູ່ທີ່ໂຮງແຮມຈິງຫຼັງ ເມືອງຫຼ້າ ກິ່ງແຂວງສິບສອງພັນນາ ສາທາລະນະລັດປະຊາຊົນຈີນ. ຝ່າຍຈີນນຳໂດຍທ່ານ ເຜິງ ການ ຫົວໜ້າການເມືອງດ່ານກວດກາຄົນເຂົ້າອອກເມືອງປ້ອງກັນຊາຍແດນບໍ່ຫານ ພ້ອມດ້ວຍຄະນະ. ຝ່າຍລາວນຳໂດຍທ່ານພັນເອກ ດວງຈັນ ໄຊວຸດ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງອຸດົມໄຊ, ທ່ານພັນເອກ ພອນແກ້ວ ພົງແສນຫຼວງ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຫຼວງນ້ຳທາ ແລະ ທ່ານພັນເອກ ບຸນລຽນ ແສນວົງ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ ພ້ອມດ້ວຍຄະນະເຂົ້າຮ່ວມ. ໃນກອງປະຊຸມທັງສອງຝ່າຍກໍໄດ້ຜັດປ່ຽນກັນລາຍງານສະພາບລວມຂອງແຂວງ, ເມືອງ ແລະ ຕີລາຄາສູງການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະໃນຂົງເຂດຄວາມຮັບຜິດຊອບ, ການຮ່ວມມືໃນແຕ່ລະດ້ານ ແລະ ຜົນສຳເລັດໃນໄລຍະ 1 ປີຜ່ານມາ, ໂດຍສະເພາະແມ່ນການຈັດຕັ້ງປະຕິບັດການຮ່ວມມືດ້ານລະບຽບກົດໝາຍທັງສອງຝ່າຍ, ການເຄື່ອນໄຫວຮ່ວມມືກັນກວດກາລາດຕະເວນຢູ່ລຽບຕາມຊາຍແດນ, ການຕ້ານ ແລະ ສະກັດກັ້ນທຸກການເຄື່ອນໄຫວທີ່ແຕະຕ້ອງເຖິງຄວາມບໍ່ສະຫງົບ, ລວມເຖິງການຂົນສົ່ງ, ຄ້າຂາຍເຖື່ອນ ຫຼື ສິ່ງທີ່ຜິດກົດໝາຍລະຫວ່າງສອງປະເທດ, ການເຄື່ອນໄຫວໂຄສະນາລະບຽບກົດໝາຍໃຫ້ແກ່ພໍ່ແມ່ປະຊາຊົນທັງສອງຝ່າຍ. ຄຽງຄູ່ກັນນັ້ນກໍໄດ້ຮ່ວມກັນຊຸກຍູ້ສົ່ງເສີມການພັດທະນາເສດຖະກິດສັງຄົມ, ເຊິ່ງເປັນສິ່ງທີ່ຢັ້ງຢືນເຖິງການສືບຕໍ່ເສີມຂະຫຍາຍສາຍພົວພັນຮ່ວມມືລາວ-ຈີນຢ່າງຈະແຈ້ງ. ຈາກນັ້ນ, ບັນດາຜູ້ເຂົ້າຮ່ວມກອງປະຊຸມກໍໄດ້ຜັດປ່ຽນກັນແລກປ່ຽນ, ປະກອບຄຳຄິດເຫັນຕໍ່ບັນຫາທີ່ເຫັນວ່າຍັງຄົງຄ້າງ, ເພື່ອໃຫ້ມີຄວາມເປັນເອກະພາບໃນການປັບປຸງແກ້ໄຂໃຫ້ດີຂຶ້ນໃນຕໍ່ໜ້າ. ສຳລັບທິດທາງແຜນການໃນຕໍ່ໜ້າ, ທັງສອງຝ່າຍຍັງເຫັນດີສືບຕໍ່ຮັດແໜ້ນສາຍພົວພັນຮ່ວມມືລະຫວ່າງດ່ານກວດກາຄົນເຂົ້າອອກເມືອງປ້ອງກັນຊາຍແດນບໍ່ຫານກັບກອງບັນຊາການປ້ອງກັນຄວາມສະຫງົບແຂວງຫຼວງນ້ຳທາ, ແຂວງອຸດົມໄຊ ແລະ ແຂວງຜົ້ງສາລີ ໃຫ້ຍືນຍົງ ແລະ ເຂັ້ມແຂງຂຶ້ນໄປເລື້ອຍໆ. ສືບຕໍ່ປະສານງານຮ່ວມກັນລົງສຳຫຼວດກວດກາຊ່ອງທາງນ້ອຍ, ຈຸດສຳຄັນຕ່າງໆໃຫ້ໜັກແໜ້ນ ແລະ ພ້ອມກັນສະກັດກັ້ນບັນຫາລັກລອບເຂົ້າອອກ ແລະ ຄ້າຂາຍອື່ນໆໃຫ້ເຂັ້ມງວດ. ສືບຕໍ່ພົວພັນຮ່ວມມືກັນໃນການແລກປ່ຽນບົດຮຽນດ້ານຂໍ້ມູນຂ່າວສານ ແລະ ດ້ານວິຊາສະເພາະໃຫ້ເປັນປົກກະຕິ, ເພີ່ມທະວີໂຄສະນາເຜີຍແຜ່ລະບຽບກົດໝາຍວ່າດ້ວຍການຄຸ້ມຄອງຊາຍແດນ ໃຫ້ປະຊາຊົນສອງປະເທດຮັບຊາບເຂົ້າໃຈຢ່າງເລິກເຊິ່ງ, ເພີ່ມທະວີຕ້ານ ແລະ ສະກັດກັ້ນບັນຫາອາຊະຍາກຳຂ້າມຊາຍແດນທຸກກໍລະນີ, ຮັບປະກັນໃຫ້ມີຄວາມສະຫງົບ ແລະ ຄວາມປອດໄພ. ພາຍຫຼັງສຳເລັດກອງປະຊຸມດ່ານກວດກາຄົນເຂົ້າອອກເມືອງປ້ອງກັນຊາຍແດນບໍ່ຫານ ກັບກອງບັນຊາການປ້ອງກັນຄວາມສະຫງົບສາມແຂວງພາກເໜືອລາວ ກໍໄດ້ສ້າງຂະບວນການກິລາບານເຕະມິດຕະພາບ ເພື່ອເສີມສາຍພົວພັນຮ່ວມມືມິດຕະພາບທີ່ດີ ແລະ ຄວາມສາມັກຄີຮັກແພງເຊິ່ງກັນແລະກັນ.